ໂທ້ ຄືວ່າກະເບາະນ້ອງນ້ອຍໄດ້ບາດ. ເປັນແນວໃດ? ຮະ? ເປັນແນວໃດ? ນ້ອຍດີນີ້. ນ້ອຍສົມຊື່ບໍ່? ນ້ອຍສົມຊື່ ນ້ອຍແຕ່ໂຕ ມີການແຕ່ງງານກັນເນາະ. ໂຕນັ້ນບໍ່ອ້າຍ? ກະຍັງ ອ້າຍ ໂຕນະ ຍັງບໍ່ທັນໄດ້ຄິດ ຍັງບໍ່ທັນໄດ້ເວົ້າເຖິງ ເພາະວ່າຕອນນີ້ກະຍັງຢູ່ໃນຊ່ວງສ້າງໂຕວ່າຊັ້ນຊະ. ຍັງບໍ່ທັນມີເງິນເກັບ ມີເງິນໂຮມ ໄປເລື້ອຍໆ ເພາະວ່າທາງເຮົາກະ ທາງເພິ່ນກະມີພາລະທາງຄອບຄົວເພິ່ນ ທາງເຮົາກະຄືຮູ້ຫັ້ນແຫຼະ ຫາເງິນທຸກມື້ນີ້. ຄືເຈົ້າກະອັນເຂົ້າໄປຫາທາງແມ່ນ້ອງຢູ່ແລ້ວບໍ່? ເຂົ້າຢູ່ແລ້ວບໍ່? ໂດຍ ກະ ເຂົ້າຮອດເຮືອນຊານເພິ່ນນະເນາະ. ໂດຍ. ຄືທາງນ້ອງກະມາທາງປູ່ລຸງຍ່າຄືກັນແມ່ນບໍ່? ໂດຍ. ມາຮອດຄືກັນເນາະ ພີ່ນ້ອງເອີຍ. ຄັນເຮົາຄິດໄວ້ ເຈົ້າຄິດວ່ານີ້ຊິເອົາມາຢູ່ເຮືອນຫຼື? ໂດຍ ປະມານນັ້ນ ສົມມຸດວ່າໄດ້ເອົາກັນອີ່ຫຼີຫັ້ນນະເນາະ ສົມມຸດວ່າ ກະວ່າຊິເອົາເພິ່ນນະມາຢູ່ເຮືອນວ່າ. ແລ້ວທາງນ້ອງວ່າໂອເຄ? ໂດຍ ໂອເຄ. ເພາະວ່າ ເຮືອນ ແມ່ນລະ. ໂດຍ. ເຈົ້າເຫັນໃນຮູບແລ້ວລະບໍ່? ເຫັນແລ້ວ. ຖ່າຍໃຫ້ເບິ່ງ. ເຮົາ ລັກເບິ່ງ. ເຂົ້າໄປສ່ອງອັນນັ້ນບໍ່? ແມ່ນ ເຂົ້າໄປສ່ອງ. ອໍ ອໍ ສ່ອງສະຕໍຣີ. ແມ່ນ. ສ່ອງສະຕໍຣີ ສ່ອງເປັນແທ້. ເຈົ້າໂພສລົງນີ້ເຮົາເຫັນ. ຄັ້ງແລກເນາະ ພີ່ນ້ອງເອີຍ. ເພິ່ນນິ່ງໆຕິ? ບໍ່ ໃນຮູບນິ່ງໆ. ໃນຮູບນິ່ງໆ ແຕ່ຈິງປາກໄດ້. ປາກໄດ້. ອ້າຍກັບເອື້ອຍມາພ້ອມກັນບໍ່? ນ້ອງກັບເອື້ອຍ. ໂຟກັສກ້ອງໄດ້ເດ້. ໂອ້ ສະບາຍດີ. ສະບາຍດີ. ສະບາຍດີນ້ອງ. ສະບາຍດີເດີ. ສະບາຍດີ ສະບາຍດີ. ພົກເມຍມາເດີນີ້ ເຖົ້າ ພົກເມຍມາເດີນີ້ ນີ້ ໂຖ ເມຍມາແຄ່ນີ້ກໍພົກເມຍມາດ້ວຍ. ແມ່ນເມຍໄດ້ ຍັງບໍ່ໄດ້ເອົາ. ຮະ? ຍັງໂສດ. ຈັກເທື່ອແລ້ວ? ຮະ? ຈັກເທື່ອຫະ? ເດ້ ຈັກເທື່ອວະນີ້ເນາະ. ບໍ່ ຫອມແກ້ມນ້ອງເພິ່ນຈັກເທື່ອແລ້ວ? ໂອ້ ຂະໜາດບໍ່ ນັບເທື່ອແລ້ວໄດ້ແຫຼະ. ລະວັງຫົວງົວມ່ວນເດີ. ຄືໄດ້ມານຳກັນມື້ນີ້ນະ. ມື້ນີ້ມື້ພັກ ກໍເລີຍວ່າຖືໂອກາດມາຖ່າຍ ລົງມາລຸ່ມດີກວ່າ. ຢາກເບິ່ງວ່າເພິ່ນເຮັດວຽກແບບໃດແດ່ ແຕ່ລະມື້ຍາກບໍ່ ຫຼືວ່າງ່າຍ. ແມ່ນບໍ່? ບໍ່ແມ່ນວ່າຢາກມາອັນຈັບຕາເຂົາວ່າເຂົາມາເຮັດວຽກແທ້ບໍ່? ກໍມີຢູ່ໜ້ອຍໜຶ່ງ. ແລ້ວຢາກຮູ້ວ່າໝ່ອງນີ້ບໍ່ມີສັນຍານດີໆເດ້ເນາະ. ເພິ່ນໂທມາແລ້ວສັນຍານມັນກຶກໆກັກໆບໍ່? ແມ່ນ. ງານຕອບໃຫ້ເພິ່ນເຮັດຫຍັງຢູ່ ກໍແບບສ່ວນຫຼາຍກໍໄດ້ໄປເຈາະເບິ່ງຄລິບເພິ່ນ ເພິ່ນເຮັດຫຍັງແດ່ ຫຍັງແດ່. ໃກ້ໆກັນເບິ່ງເນາະນ້ອງ. ໃກ້ກັນບໍ່? ເກືອບສູສີກັນເນາະ. ໂອ້ ແມ່ນເກືອບສູສີແລ້ວ. ບໍ່ ຄວາມສູງສ່ຳກັນເລີຍເຮີ້ຍ. ຄວາມສູງບໍ່? ໃກ້ໆ ໄຂ່ເປັດໄຂ່ໄຂ່ ພີ່ນ້ອງ. ນ້ອງພັດໄຊສູງກວ່າໜ້ອຍໜຶ່ງເນາະ. ບໍ່ໄດ້ ເພິ່ນໄດ້ສູງ. ເຈົ້າຢູ່ສູງເນາະ. ເພິ່ນຈັກສູງກວ່າໜ້ອຍໜຶ່ງ ຄັນແທກແບບບອດພຽງ. ຈັກປີນ້ອງຜູ້ນີ້? 19. 19 ປີ ພັດໄຊ? 20. ກັນລື່ນກັນນຳເດືອນຊື່ໆ. ລື່ນກັນນຳເດືອນເນາະ ພີ່ນ້ອງເອີຍ. 2006 ຄືກັນ. ຄົບ 20 ແຫຼະ ໄລ່ກັນ. ຄົບກັນມາຈັກປີແລ້ວ? ປີທີ 3 ແລ້ວ. ປີທີ 3 ແລ້ວເນາະ. ຄົບກັນຕັ້ງແຕ່ຮຽນ. ຄິດວ່າມື້ໃດຊິອັນຕົກລົງປົງໃຈກັນ? ຕົກລົງປົງໃຈບໍ່? ເບິ່ງໄປກ່ອນ ນີ້ກໍຍັງເລື້ອຍໆ. ອັນຍັງບໍ່ເຫັນຢູ່ບໍ່ນ້ອງ? ອ້າວ ເບິ່ງຫຍັງ ຍັງບໍ່ເຫັນຢູ່ບໍ່? ຍັງບໍ່ເຫັນໂຕນັ້ນພີ່ນ້ອງ. ອັນ ໂຕໃດ? ອັນນັ້ນນະ. ຄືສຽງເປັນຫຍັງຄືສັ່ນໆ? ບໍ່ ຄືສຽງຄືສັ່ນໆ. ເຂີນ. ພີ່ນ້ອງ ອັນນີ້ແຫຼະເນາະ ເປັນອັນທີ່ວ່າໄປເປັນຜູ້ບ່າວຜູ້ສາວປອມກີ້ເນາະ ເຈົ້າບ່າວສາວ. ປອມ. ນ້ອງເພິ່ນເຮັດງານເຮັດວຽກຢູ່ອຸທຸມພອນ ຕອນນີ້ກໍຍັງເຮັດຢູ່ບໍ່? ຍັງເຮັດຢູ່. ມື້ນີ້ລະພັກ. ແມ່ນ ພັກ ມື້ນີ້ກໍເລີຍໂອກາດມາພີ້ເລີຍ. ໄດ້ເງິນເດືອນເທົ່າໃດຢູ່ຫັ້ນ? 3-4 ລ້ານນະ ບໍ່ຫຼຸດເດືອນ ແລ້ວແຕ່ຕຳແໜ່ງ. ເມື່ອຍບໍ່ຢູ່ຫັ້ນ? ກະເມື່ອຍເປັນຊ່ວງ ຖ້າມື້ໃດລູກຄ້າຫຼາຍໆກະເມື່ອຍ. ເຈົ້າເຮັດພະແນກຫຍັງລະ? ຂາຍລູກບິດບານພັບ ໂດຮາດແວ. ອໍ ຂາຍອຸປະກອນເຮືອນ. ແບຣນ ຂາຍແບຣນຄົນໄທ. ແມ່ນ. ມັນເປັນພະແນກໃຜພະແນກມັນເນາະ ເລື່ອງຂາຍເນາະ. ເຂົາອັນນ່າ ເຮັດເປັນພະແນກພະແນກ ແລ້ວກໍຈະມີຄົນແບບເປັນເຈົ້າຂອງພະແນກນັ້ນນຳ ຄົນລະພະແນກ. ຕຳແໜ່ງເນາະ. ແມ່ນ ຕຳແໜ່ງ. ເງິນເດືອນ 3-4 ລ້ານ ພີ່ນ້ອງເອີຍເນາະ. ແລ້ວເຂົ້າງານຈັກໂມງລະ? ເຂົ້າ 7 ໂມງເຄິ່ງ ເລີກ 5 ໂມງເຄິ່ງ. ເຂົ້າ 7 ໂມງເຄິ່ງ ເລີກ 5 ໂມງເຄິ່ງ. ແມ່ນ. ຫາກສ່ວນມາກຄົນຂາຍເຄື່ອງເປັນນີ້ ປາດໂທ້ ພີ່ນ້ອງ ກໍເກັ່ງນະເນາະ ເພາະວ່າ ແມ່ນ ເພິ່ນແທບຈະວ່າຄຸຍກັບຄົນທຸກມື້ນະ ພີ່ນ້ອງ ແບບຂາຍເຄື່ອງຂາຍຂອງທຸກມື້. ໂດຍ. ແທບຊິບໍ່ຢ້ານກ້ອງເລີຍແຫຼະ ຂ້ອຍເບິ່ງນີ້. ທຳມະດາ ເພາະວ່າບາງຄົນເຂົາເຂົ້າໄປ ເຂົາກໍແບບຖ່າຍນັ້ນນີ້ກໍຫຼາຍຄົນ. ເຊໂນນີ້ບໍ່ເຈົ້ານະ? ແມ່ນ ເຊໂນ. ເປັນຄົນເຊໂນເອງເນາະ. ຕອນຮຽນຫຍັງກໍຈົບເບິດແລ້ວບໍ່ເຈົ້າ? ຮະ? ຮຽນຈົບເບິດແລ້ວບໍ່? ຈົບເບິດແລ້ວ. ຈົບເບິດແລ້ວເນາະ. ເດ້ ທາງນ້ອງນ້ອຍກະເນາະ. ເລີຍ ມາຫາເອື້ອຍເພິ່ນແດ່. ຈັກຊິແມ່ນເອື້ອຍຫຼືແມ່ນນ້ອງ. ເອົາລະ ນ້ອງເຈົ້າກະ. ຮະ? ພາເອື້ອຍເຈົ້າມາ. ເອື້ອຍບໍ່? ຈັກເອື້ອຍຈັກນ້ອງແລ້ວເຈົ້າ ຢືນໃກ້ກັນເບິ່ງດູ. ນ້ອງເຕ້ຍໄປເລີຍບໍ່? ນ້ອງກາຍເປັນນ້ອງເຕ້ຍໄປເລີຍບໍ່? ນ້ອງນ້ອຍບໍ່? ຈາກນ້ອງນ້ອຍເປັນນ້ອງເຕ້ຍ. ສູສີເດ້ເນາະ. ວ້າ ຄວາມສູງນີ້ພີ່ນ້ອງເອີຍ ວ່າບໍ່ຄັກປານໃດເຮົາ. ຕ້ອງແບບຜູ້ບ່າວສູງກວ່າ. ໂອ້ ແນວນັ້ນແຫຼະ. ແບບເຈົ້ານີ້ ແບບໝູ່ຕົບຫົວຕຶບເຖິງເຂົານະ. ກໍເໝາະສົມກັນດີ ເໝາະສົມກັນດີເນາະ ພີ່ນ້ອງເອີຍ. ຍັງບໍ່ໄດ້ຈັບເຂົ້າຄຸຍກັນ ໄປ ມີແຕ່ເຮັດຈັ່ງວ່າກັນເນາະ. ຊຸມເຈົ້າພ້າວຢູ່ບໍ່? ມື້ນີ້ ແມ່ນ ບໍ່ໄດ້ພ້າວດອກ. ຄັນບໍ່ໄດ້ພ້າວເດ້ ເບິດມື້ແລ້ວ. ຈັ່ງວ່າກັນ ດຽວຊິສຳພາດນ້ອງເພິ່ນອີກຮອບໜຶ່ງ ພີ່ນ້ອງເອີຍ. ສຳພາດເລື່ອງຈັບເຂົ້າວ່າຊິເອົາແນວໃດນະ ຊີວິດຄູ່ແຕ່ງກັນແຕ່ງງານກັນມື້ໃດຫັ້ນນະ. ຈັ່ງວ່າກັນເນາະ. ດຽວໃສ່ໄມກັບເຈືອກ່ອນ. ໂດຍ ໂດຍ. ເຈົ້າ ເຈົ້າ ໂດຍ ໂດຍ. ມາ ພີ່ນ້ອງເອີຍເນາະ ພໍໆກັບ ອັນນີ້ໄກ່ເຕ້ ໄກ່ເຈ້ບໍ່ ຄືໄກ່ຕີ? ໄກ່ຕີ ໄກ່ຕີ. ໂອ້ ຕົ້ມແຊບເດ້ເພິ່ນ. ໄກ່ຕີບໍ່ນີ້? ເອົ້າ ມັນແມ່ນໄກ່ບ້ານບໍ່? ໄກ່ ຕົ້ມໃຫ້ອ້າຍເບິ່ງກິນດູນີ້ ແຊບບໍ່ຈ໊ະ? ໄກ່ແມ່ເຮົາ. ເອົ້າ ໄກ່ໃຜກໍຕົ້ມນະ. ສະບາຍດີຍັງນ້ອຍ. ສະບາຍດີ. ໃຊ້ ຍັບມາຫາກັນເບິ່ງດູຫາ. ອັນເກົ່າ ອັນເກົ່າ. ເອົາເຈົ້າບໍ່? ອໍ ສະບາຍດີເທື່ອໜຶ່ງ. ໂທ້ ຄືວ່າກໍເບາະນ້ອງນ້ອຍໄດ້ບັດ. ເປັນແນວໃດ? ຮະ? ເປັນແນວໃດ? ນ້ອຍດີນີ້. ນ້ອຍສົມຊື່ບໍ່? ນ້ອຍສົມຊື່ ນ້ອຍແຕ່ໂຕ ພີ່ນ້ອງເອີຍເນາະ. ແຕ່ວ່ານ້ອຍແຕ່ໂຕ ແຕ່ວ່ານ້ອຍແຕ່ຊື່. ນ້ອຍແຕ່ໂຕວ່າຕິ. ນ້ອຍແຕ່ຊື່ ແຕ່ກະຕົນກະໂຕນັ້ນໃຫຍ່ ແຕ່ວ່າເຕ້ຍເນາະ. ພໍດີພຽງວ່ານ້ອງຫຍັງເກາະເຈົ້ານະ? ນ້ອງເບວ. ນ້ອງເບວ. ໂດຍ. ເອົາໄປມາ ນ້ອງເບິ່ງໄປເບິ່ງມາ ນ້ອງເບວໄປກວ່າເຈົ້າເນາະ. ສູງກວ່າ ສູງກວ່າໜ້ອຍໜຶ່ງ. ແທກໄດ້ແລ້ວ. ແທກແລ້ວບໍ່? ແທກແລ້ວ. ສູງເທົ່າໃດນ້ອງ? 165. 165. ເຈົ້າເດ? 64. 63 64 ແລ້ວ. ໂອເຄ ໂອເຄ ຂຶ້ນກັນເນາະ ປະມານເຊັນໜຶ່ງນີ້ນະ. ເຈົ້າເອີ້ນລາວວ່າຈັ່ງໃດ? ເອື້ອຍ ເອື້ອຍເບວ. ເອື້ອຍເບວບໍ່? ອາຍຸຫຼາຍກວ່າເນາະ. ແມ່ນ. ມື້ນີ້ໄດ້ມານຳນ້ອງໄຊເນາະ ພີ່ນ້ອງເອີຍ. ກະເຫັນຕົວຈິງນ້ອງເພິ່ນຢູ່ ແຕ່ວ່າເຫັນຜ່ານໆເນາະ ກະບໍ່ໄດ້ເຫັນອັນເຖິງຂະໜາດ ໄດ້ຄຸຍກັນ ນະ ໄດ້ຄຸຍກັນເນາະ. ມາເບິ່ງງານບໍ່ ຫຼືວ່າຢາກມານຳ? ທັງສອງ. ທັງສອງເນາະ. ໂດຍ. ມາເບິ່ງກັນວ່າເຮົາໄປແຕ່ລະມື້ນີ້ເມື່ອຍຄືບໍ່ເມື່ອຍຊີ້ນະ. ພາເພິ່ນມາ ຈົ່ມຢາກມາແຕ່ດົນແລ້ວ. ບໍ່ ເຮົາບັດເອົາເມຍມານຳບັດຢ້ານແຕ່ເມຍເມື່ອຍ. ແມ່ນ. ອ້າຍນະ ຄືວ່າຢ້ານ ຄືໃດຢ້ານເຂົາເມື່ອຍນະ ພີ່ນ້ອງເອີຍ. ໂດຍ. ແຕ່ຄືເຮົາ ຢູ່ເນາະ. ຄືເຮົານີ້ ມາບາງມື້ນີ້ຊິມາຄ່ຳມາມືດເນາະ. ໂດຍ. ບາງເທື່ອບັດ ຄັນວ່າລູກເມຍມານຳບັດຢາກເມືອຕາເວັນຫັ້ນນະ ຢ້ານວ່າລູກເມຍເມື່ອຍ ບັດບາງເທື່ອລູກເມຍບໍ່ໄດ້ເຂົ້າໃຈເຮົາອີກເດ້. ໂດຍ. ວ່າເຮົານີ້ ມີຜູ້ສາວຜູ້ສາວ. ວ່າເປັນຫຍັງຄືພາມາໄວແທ້ຫັ້ນນະ. ແຕ່ເຮົາ ທີ່ຈິງເຮົາລະຢ້ານລູກເມຍເມື່ອຍຫັ້ນນະ. ໂດຍ. ແຕ່ວ່າເຂົາບໍ່ເຂົ້າໃຈເຮົາຊ້ຳຫັ້ນນະ. ອັນນັ້ນມາຄືໝ່ອງນີ້ກໍບໍ່ມີຮອດສັນຍານນີ້ ພີ່ນ້ອງເອີຍເນາະ. ແມ່ນ. ບາງບ່ອນແຮງກວ່ານີ້ເນາະ. ງານແລກບໍ່ທີ່ອອກມາໄປນຳຖ່າຍຄລິບນຳກັນ ແຕ່ບໍ່ເຄີຍໄປຢູ່ບໍ່? ງານແລກ. ງານແລກ. ເພາະວ່າອ້າຍກໍຄືບໍ່ໄດ້ເຫັນເຈົ້າໄປເທື່ອນະ. ໂດຍ. ໂດຍ. ກີ້ນີ້ຄືເຫັນໄປຫານ້ອງສາຍຟ້າບໍ່? ແມ່ນ ໆ. ເພິ່ນຢູ່ຜູ້ດຽວບໍ່? ໂດຍ ຊື້ອັນອາຫານໄປໃຫ້ນ້ອງແມວ ນ້ອງໝາເພິ່ນ. ອັນເຮືອນຢູ່ທາງໃດຊະ ຜູ້ສາວເຈົ້ານະ? ຊິນ ອັນ ແຕ່ອັນຢູ່ອັນແຖວເຊໂນ ແຕ່ວ່າຢູ່ຫຼັກ 26. ໂອ້ ທາງໄປສະຫວັນ. ຈັ່ງວ່າພໍຈັກອັນເອື້ອຍເຈົ້າຊິບໍ່ ບໍ່ຈັກດອກເນາະ ເອື້ອຍເງິນເນາະ ຄືຊິບໍ່ຮູ້ດອກເນາະ. ບໍ່ຮູ້ເນາະ. ໂດຍ. ຕອນນີ້ແລ້ວກະ ເອົ້າ ພີ່ນ້ອງເອີຍ ດຽວຊິຖາມນ້ອງເພິ່ນກ່ອນ. ໂດຍ. ຄົບກັນຕັ້ງແຕ່ສະໄໝຮຽນບໍ່? ແມ່ນ. ໂອ້ ສະແດງວ່າຮຽບຮ້ອຍຕັ້ງແຕ່ສະໄໝຮຽນພຸ້ນນະເນາະ ພີ່ນ້ອງເອີຍ. ແລ້ວກະ ນະ ໜ້ອຍຄືວ່າຫຍັງອັນນີ້ເນາະ. ໃສ່ໄຟກໍໄດ້. ພີ່ນ້ອງເອີຍ ຕັ້ງແຕ່ສະໄໝຮຽນໃນໄລຍະ 3 ປີເນາະ. ໂດຍ 3 ປີ 3 ປີປາຍແລ້ວນີ້. ແລະຕອນນີ້ນີ້ຕົກລົງປົງໃຈກັນແນວໃດ ຊິມື້ໃດຊິ ຄິດວ່າຈະຄົບກັນກ່ອນບໍ່ ຫຼືວ່າຄິດວ່າຈະວາງແຜນກັນ ມີການແຕ່ງງານກັນຢູ່? ໂຕນັ້ນບໍ່ອ້າຍ ກະຍັງ ໄອ້ໂຕນ່າ ຍັງບໍ່ທັນໄດ້ຄິດ ຍັງບໍ່ທັນໄດ້ເວົ້າເຖິງ ເພາະວ່າຕອນນີ້ກະຍັງຢູ່ໃນຊ່ວງສ້າງໂຕວ່າຊັ້ນຊະ. ຍັງບໍ່ທັນມີເງິນເກັບ ມີເງິນໂຮມ ຫາໄປເລື້ອຍໆ ເພາະວ່າທາງເຮົາກະ ທາງເພິ່ນກະມີພາລະທາງຄອບຄົວເພິ່ນ ທາງເຮົາກະຄືຮູ້ຫັ້ນແຫຼະ ຫາເງິນທຸກມື້ນີ້. ຄືເຈົ້າກະອັນເຂົ້າໄປຫາທາງແມ່ນ້ອງຢູ່ແລ້ວບໍ່? ເຂົ້າຢູ່ແລ້ວຫວາ? ໂດຍ ກະເຂົ້າຮອດເຮືອນຊານເພິ່ນນະເນາະ. ໂດຍ. ຄືທາງນ້ອງກະມາທາງປູ່ລຸງຍ່າຄືກັນແມ່ນບໍ່? ໂດຍ. ມາຮອດຄືກັນເນາະ ພີ່ນ້ອງເອີຍ. ແມ່ນ ມື້ເຊົ້ານີ້ກະກ່ອນຊິອອກມາກະແວ່ເຮືອນຫັ້ນແຫຼະ ແວ່ກິນເຂົ້າກັບປູ່ກັບຍ່າແຫຼະ ມື້ເຊົ້ານີ້ກະ. ເຈົ້າຄືບໍ່ເຮັດຄລິບຕະຫຼົກແດ່ຊະ? ຮະ? ເອົາໄຟໃໝ່ເດ້. ອ້າວ ກໍເຮັດບໍ່ເຫັນ ບໍ່? ຍັງຢາກເຂີນໆຢູ່ນີ້ ຍັງບໍ່ກ້າ ເຮົາກະຍັງອັນນັ້ນຢູ່. ແລະຄ່າດອງເດ້ ຄ່າດອງໄດ້ເວົ້າກັນໄວ້ແລ້ວບໍ່? ມີ ຄ່າດອງນີ້ ເວົ້າແບບຫຍອກຫົວກັນນະນະ. ກະມີຢູ່. ເທົ່າໃດ? ເທົ່າໃດນ້ອງ? 30. 30 ລ້ານ. ໂດຍ. ປ້າ ນ້ອງນ້ອຍ 50 ລ້ານ. 30 ລ້ານ ມີຄຳເທົ່າໃດ? ຄຳບາດດຽວ. ຄຳບາດໜຶ່ງ. ໂດຍ ແລ້ວກະງົວເປັນງົວຕາຍ ແລ້ວກະໝູສ່ຳນັ້ນ. ແລະຄືເຂົາເອີ້ນວ່າໄພ້ ໄພ້ຫຍັງເຖົ້າ ທີ່ເພິ່ນເອີ້ນວ່າໄປທາງໃດກໍໄດ້ນະ ໄພ້ຢ່ອນບໍ່? ແມ່ນ. ແຕ່ງເປັນໄພ້ຢ່ອນຊິບໍ່ ແບບໄປຢູ່ທາງໃດກໍໄດ້ຊິໄດ້. ກະຈັກຊິແບບໃດ ມັນ ຄັນເຮົາຄິດໄວ້ ເຈົ້າຄິດໄວ້ນີ້ຊິເອົາມາຢູ່ເຮືອນຫຼື? ໂດຍ ປະມານນັ້ນ ສົມມຸດວ່າໄດ້ເອົາກັນອີ່ຫຼີຫັ້ນນະເນາະ ວ່າກະວ່າຊິເອົາເພິ່ນນະມາຢູ່ເຮືອນວ່າ. ແລ້ວທາງນ້ອງວ່າໂອເຄ. ໂດຍ ໂອເຄ. ເພາະວ່າເຮືອນເພິ່ນກະມັນຫຼາຍຄອບຄົວເນາະ ຄອບຄົວຢູ່ກັນຫຼາຍຄົນ. ແມ່ນ ຄືຄອບຄົວເຮົາກະມີແຕ່ພໍ່ກັບແມ່ ມີແຕ່ນ້ອງ ແມ່ນ ຍັງບໍ່ມີຜູ້ໃດເນາະ. ໂດຍ ພີ່ນ້ອງເອີຍ ປະມານນັ້ນພີ່ນ້ອງເອີຍເນາະ. ອັນນີ້ກະເພາະວ່າທາງບ່າວຍາວກະຫາຊິຖາມ ຫາຊິພໍ້ນ້ອງເພິ່ນກະຢາກຮູ້ກັນໜ້ອຍໜຶ່ງ ໄດ້ຍິນແຕ່ທາງນ້ອງໄຊວ່າຄົບໆກັນຢູ່ຫັ້ນນະພີ່ນ້ອງ. ໂດຍ. ເພາະວ່າທາງບ່າວຍາວກໍເຫັນແຕ່ຜ່ານໆ ເຫັນນ້ອງເພິ່ນກໍຍັງບໍ່ມີໂອກາດຖາມນ້ອງເພິ່ນຈັກເທື່ອ. ຄ່າດອງ 30 ລ້ານ ຄຳບາດໜຶ່ງ ກໍຖືວ່າສຳລັບສ່ວນໂຕບ່າວຍາວເນາະ ພີ່ນ້ອງເອີຍ ຄັນວ່າເວົ້າແບບແປນໆນີ້ກໍບໍ່ປານໃດເນາະ. ໂດຍ. ບໍ່ແພງວ່າຊັ້ນຊະ ພີ່ນ້ອງເອີຍເນາະ. ແມ່ນ. ບໍ່ແພງກັນ ຖືວ່າພໍ່ແມ່ເພິ່ນກໍບໍ່ໄດ້ໃຈແຄບໃຈດຳເນາະ ພີ່ນ້ອງ. ໂດຍ. ແບບ ແຕ່ກໍຟັງເບິ່ງບັດຜູ້ໃຫຍ່ເພິ່ນລົມກັນອີກພຸ້ນແຫຼະອ້າຍເອີຍ. ຈັກເພິ່ນຊິວ່າແນວໃດແຫຼະ. ແມ່ນ. ແຕ່ວ່າ ແຕ່ວ່າແບບເຮົາເວົ້າຫຼິ້ນເວົ້າຫົວກັນຊື່ໆຫັ້ນນະ. ແຕ່ວ່າບໍ່ຫຼຸດດອກ ອ້າຍວ່າບໍ່ຫຼຸດ 50 ຖ້າເພິ່ນ ອັນຍຸກນີ້ເພິ່ນເວົ້າມານີ້. ໂດຍ. 50 ນີ້ຊິຍື່ນເບິດບໍ່ນີ້ ວ່າຈັ່ງວ່າກັນ. ໂດຍ. ອາດຊິຄາດໄວ້ອັນຍື່ນກ່ອນ 25 ຊີ້ນະ. ແລ້ວກະສ່ວນ ແຕ່ເຄິ່ງໜຶ່ງເນາະ ເຄິ່ງໜຶ່ງມັນປະໄວ້ກ່ອນ. ໂດຍ. ປະມານນັ້ນ ແລ້ວກໍຖືວ່າບໍ່ໄກເນາະ ຢູ່ແຖວບ້ານທາດນີ້ເນາະ. ໂດຍ ໃກ້ໆ ພໍໄປພໍມາ ປະມານຈາກເຮືອນເຮົາໄປກະ 5-7 ຫຼັກ. 7 ຫຼັກ. ພໍໄປພໍມາພີ່ນ້ອງເອີຍ. ແມ່ນ. ກໍຖືວ່າບໍ່ໃກ້ບໍ່ໄກ ພໍໄກ່ບິນຕົກຢູ່ເນາະ. ໂດຍ. ກໍຄືນ້ອງເພິ່ນຕັ້ງໃຈມານີ້ດີແລ້ວ ດີແລ້ວ ຮັກແພງກັນເນາະ ພີ່ນ້ອງເອີຍ. ໂດຍ. ຮັກແພງກັນ ພໍໄດ້ຮູ້ຈັກກັນນີ້ແຫຼະ ຢາກມານຳແຕ່ທິດຫຼັງພຸ້ນ. ຊ່ວງອັນນ້ອງນ້ອຍແລກໆພຸ້ນ. ຢາກມາຫຼິ້ນ ມານຳກໍວ່າແມ່ນ. ຢາກໄປລອງເບິ່ງວ່າເປັນແນວໃດ ອັນ ຢາກມານຳນີ້ ແມ່ນ ມາເບິ່ງວຽກງານ ແລ້ວເຈົ້າຂອງຊິຕັ້ງຊ່ອງເຮັດຢູທູບບໍ່ ຫຼືວ່າແນວໃດ? ກະຟັງເບິ່ງໄປກ່ອນ ຄິດໄປກ່ອນເນາະ. ໂດຍ. ຄິດເບິ່ງກ່ອນເນາະ. ແຕ່ສຳລັບວ່າແນະນຳນີ້ ຄຳເຮັດກໍໄດ້ຄືກັນ ຕັ້ງຊ່ອງ ແຕ່ ໂດຍ. ແຕ່ວ່າໃຫ້ໄປເຕາະຕະລ່ອງໄປຊີ້ນີ້ ຈັກຈັ່ງໃດລະບ່າວ ວ່າມັນ ອ້າຍຄືວ່າມັນບໍ່ຄັກແບບໜຶ່ງນະ ຜູ້ຍິງນະ. ແຕ່ກໍໄດ້ຄືກັນ ໄປກັບຜູ້ບ່າວຫັ້ນແຫຼະເນາະ. ແຕ່ຜູ້ບ່າວບັດເຮັດວຽກໄດ້ບໍ່ເຕັມທີ່ ບັດນີ້ຢ້ານແຕ່ຜູ້ສາວແຫຼະເມື່ອຍ ມັນເປັນແນວນັ້ນໃດ ຄືອ້າຍຄືກັນ ຄຳວ່າລູກເມຍມານຳນີ້ ຄືແບບວ່າ ຈັກຄືໃດ ຄືເຮົາແບບ ເປັນຫ່ວງບໍ່? ຫ່ວງ ເຮົາຄືວ່າຢ້ານລູກເມຍເຮົາ ເຮົາເມື່ອຍແບບໜຶ່ງ ມັນຊິຢາກພາເມືອຫັ້ນນະ ພີ່ນ້ອງເອີຍ ອັນນີ້ ແຕ່ກໍບໍ່ຮູ້ວ່າຄືນ້ອງໄຊນີ້ຊິຄິດຄືກັນຫຼືບໍ່ຫັ້ນນະ ຈັ່ງໃດຄຳວ່ານ້ອງໄຊວ່າໄປນຳກັນ ໄປໃສກໍໄປນຳກັນ ກໍຈັ່ງວ່າກັນເນາະ. ໂດຍ ກໍຟັງເບິ່ງ ຕອນນັ້ນກະເພິ່ນວ່າມີແຜນຢູ່ ແມ່ນ ແຜນເຮັດ YouTube ບໍ່? ໂດຍ ກໍຖ້າໝູ່ພ້ອມ ເພາະວ່າເຮັດວຽກຢູ່ຫັ້ນກໍຄືຮູ້ຫັ້ນນະ ມັນເປັນລູກນ້ອງເພິ່ນເນາະ. ໄດ້ຄືກັນ ໄດ້ຄືກັນ ແມ່ນ ໄປແບບນີ້ແຫຼະເນາະ ແຕ່ວ່າຄືເຮົາຮູ້ກັນໄດ້ໄປຖ່າຍຄລິບກະເຈີເຂດໂຕທີ່ມັນສະບາຍກໍສະບາຍ ໂດຍ ແຕ່ເຈີຕອງທາງມັນປ່ຽວກໍມີນະ ແມ່ນ ມັນປ່ຽວສຳລັບຜູ້ຍິງຫັ້ນນະ ພີ່ນ້ອງເອີຍເນາະ ທາງບ້ານເຮົາຄືຮູ້ກັນ ແຕ່ວ່າຄັນໄປກໍໄປນຳກັນນັ້ນນີ້ຫັ້ນແຫຼະ ກໍບໍ່ໄດ້ໄປຄົນດຽວ ແລ່ນອີກແລ້ວບາດນີ້ ຮຽບຮ້ອຍ ຮຽບຮ້ອຍເນາະ ພີ່ນ້ອງເອີຍ ຊິກໍມານັ່ງນີ້ກໍໄດ້ນ້ອງເອີຍ ນັ່ງກໍໄດ້ ນັ່ງໄດ້ຢູ່ແລ້ວວ່າເນາະ. ໂດຍ ໂດຍ ໄດ້ ເປັນຫຍັງ ບໍ່ໄດ້ເປື້ອນປານໃດດອກ ແປັບໜຶ່ງໄດ້ ແປັບໜຶ່ງ. ໂທ້ ງົວກິນໝາກແຕງ ພີ່ນ້ອງເອີຍ ບໍ່ແມ່ນມາຫຼິ້ນຊັອດຫຼິ້ນຫຍັງເດ້ ງົວກິນໝາກແຕງນ້ອງເພິ່ນ ຍາກເລີຍປູກໝາກເຂືອໝາກແຕງນີ້ ພີ່ນ້ອງເອີຍ ກິນເບິດ ກັດເຂົ້າ ກັດເຂົ້າແລ້ວກໍບໍ່ໄດ້ຫຍັງເລີຍນະ ຈັ່ງໃດ ສ່ວນມາກກໍມີແຕ່ງົວຄົນອື່ນນັ້ນແຫຼະເນາະ. ເອົາ ແລ່ນທຸກມື້ແລ້ວເນາະ ເຜີໜ້ອຍໜຶ່ງບໍ່ໄດ້. ຖືວ່າດີແລ້ວເນາະ. ໂດຍ ທາງນ້ອງໆ ນ້ອງເພິ່ນນີ້ ບ່າວຍາວຄິດວ່າໜ້າຈະເປັນທັງຂາຍຂອງຂາຍເຄື່ອງພຸ້ນນະ ຊິໄປກວ່າເນາະ. ເຮັດ YouTube ນີ້ຖາມວ່າໄດ້ບໍ່? ມັນກໍພໍໄດ້ຢູ່ພີ່ນ້ອງເອີຍ ແຕ່ວ່າຕ້ອງບຸກ ຄືເຈົ້າເຫັນນັ້ນແຫຼະ. ໂດຍ ຕ້ອງສູ້ເນາະ ຕ້ອງບຸກຕ້ອງສູ້. ຄັນບໍ່ມີຄວາມອົດທົນອີ່ຫຼີກະ ມັນຍາກ ບໍ່ລອດ. ແມ່ນ ເຮັດ YouTube ນະ. ໂດຍ ກໍຟັງເບິ່ງຫັ້ນແຫຼະ ກໍຍັງເວົ້າບໍ່ໄດ້. ແມ່ນ ກໍ 50 50 ວ່າແຕ່ກໍໃຫ້ນ້ອງເພິ່ນມາລອງເບິ່ງກ່ອນ. ໂດຍ ແລະເພິ່ນກໍນັ້ນຢູ່ ຢາກລອງເບິ່ງ ເພິ່ນວ່າ ໃຫ້ນ້ອງເພິ່ນມາລອງເບິ່ງກ່ອນ ໃຫ້ນ້ອງເພິ່ນມາຮູ້ລົດຊາດກ່ອນວ່າມັນເປັນແນວໃດຫັ້ນນະ. ໂດຍ ຊິໄດ້ຮູ້ວ່າສິ່ງທີ່ອ້າຍເວົ້ານີ້ມັນແທ້ຫຼືປອມຫັ້ນນະເນາະ. ສ່ວນມາກກະເຮົາໄປຊີ້ນະພີ່ນ້ອງ ພວກເຮົາໄປຕາມປ່າຕາມເຂົາ ຕາມຊົນນະບົດຊີ້ນະ. ໂດຍ ບາງເທື່ອໄປໄກກວ່ານີ້ເນາະ ຄືຊຸເຈົ້າໄປແຕ່ກີ້ ເຊປອກເຊໂປນຫັ້ນນະ. ແມ່ນ ຄືເຮົາຫາຍັງບໍ່ເຄີຍໄປຫັ້ນນະ ເຮົາໄປໄກສຸດກະພະລານ ບ້ານໜອງພອນ. ໄກສຸດແລ້ວເຮົາ. ອັນນີ້ນະ ທາງຊຸມອ້າຍນະ ອັນນີ້ຄືພະຍາຍາມຢູ່ແບບວ່າໃຫ້ແຖວໃກ້ຊື່ໆ ຕອນນີ້ຄືແບບວ່າ ໂດຍ ບໍ່ຢາກປະລູກປະເມຍໄປໄກຫັ້ນນະເນາະ. ແລ້ວກໍມັນຕ້ອງມີມື້ໃດມື້ໜຶ່ງທີ່ເຮົາໄປເຮັດວຽກທາງໄກຢູ່ແລ້ວ. ແມ່ນໆ ແຕ່ກໍລອງເບິ່ງ ລອງເບິ່ງຫັ້ນແຫຼະ ບໍ່ມີຫຍັງແນ່ນອນເນາະ. ປັງຂຶ້ນມານີ້ກະ ໂອ້ຍ ກິນຍາວເລີຍ ມີແຕ່ວ່າຍາວໄດ້ຊິໄປເກາະອັນກະແສນ້ອງບິວ ພີ່ນ້ອງເອີຍ. ໄດ້ ໄດ້ ຊື່ຄືລູກບ່າວຊຽງເນາະ. ແມ່ນບໍ່? ເບວບໍ່ ຄືເປວ ເປວເນາະ ເບວ ເປວ ຄືວ່າໄດ້ຍິນວ່າເປວ ເປວ ແມ່ນເມຍເພິ່ນບໍ່ຊະ ແມ່ນ້ອງເປວບໍ່? ໄດ້ຍິນປະມານ ເປວເນາະ ອັນນີ້ເບວເນາະ. ອັນນີ້ເບວ ເບວ ເປວ ຄ້າຍໆກັນເນາະ. ນຶກວ່າຊື່ດຽວກັນເນາະ. ມີແຕ່ບໍ່ມີຫຍັງຫຼາຍດອກ ອ້າຍກໍຖາມຂ່າວ ຖາມຂ່າວວ່າເລື່ອງການແຕ່ງງານກັນຊື່ໆເນາະ. ໂດຍ ມີໃນຄອບຄົວມີຈັກຄົນເນາະ? ແປດຄົນ. ແປດຄົນ. ໂດຍ ຄອບຄົວໃຫຍ່. ເຈົ້າເປັນລູກຄົນໃຫຍ່ບໍ່? ແມ່ນ ລູກກົກ. ຜູ້ນີ້ກໍກົກ. ໂດຍ ຊາຍກົກຢູ່ນີ້ເນາະ ທາງນີ້ກໍລູກສາວກົກຄືກັນ. ໃສ່ກັນຕັ້ງຊ່ອງກໍຈັກວ່າສາວກົກ ສາວກົກຄືກັນບໍ່ແຮງເນາະ. ຊາຍກົກກັບສາວກົກເດ້. ລອງເບິ່ງ ລອງເບິ່ງ ເປັນຫຍັງພີ່ນ້ອງເອີຍເນາະ. ກໍຍັງດີແຫຼະເນາະ ແຕ່ເຮັດງານເຮັດວຽກຢູ່ຮ້ານອຸທຸມພອນກໍເມື່ອຍແຫຼະ ຄືເວົ້າກັນນັ້ນແຫຼະ ພີ່ນ້ອງເອີຍ. ເມື່ອຍກໍຊ່ວງອັນວຽກຫຼາຍກໍເຮົາກໍຈົນນອນບໍ່ຫຼັບ ຊ່ວງເພິ່ນຂຶ້ນໄປອັນເຮັດວຽກຢູ່ເຊໂປນ ເຊທ່າມ່ວງ. ເຊທ່າມ່ວງ. ຈັກມື້ນະ? ທິດໜຶ່ງ ທິດປາຍພຸ້ນແຫຼະ ເພາະວ່າບໍ່ແມ່ນຫຍັງ ແບບວ່າເພິ່ນເຮັດວຽກ ເອົາ ຈົນມາຖາມ ຈົນມາຖາມບ່າວຍາວ ພີ່ນ້ອງເອີຍ. ໂດຍ ອັນອ້າຍອັນໄປອັນທັງເຊທ່າມ່ວງນີ້ໄກບໍ່ອ້າຍ ລົດຈັກເຂົ້າໄປ ມີຫຍັງ ຜູ້ສາວເຮົາຢູ່ພຸ້ນລາວ ວ່າເປັນຫ່ວງເພິ່ນ ເພາະວ່າເຮັດວຽກຕັ້ງແຕ່ 7 8 ໂມງເຊົ້າເນາະ ຈົນ 12 ໂມງກາງຄືນ. ວ່າເຮັດອອກເຮັດໂອຫັ້ນນະ. ບັດນີ້ເຮັດດຳມື້ດຳໃບຍັງວ່າໄຄ ເຮັດເປັນທິດ. ແບບວ່າງ່າຍໆ ກໍເພິ່ນຂຶ້ນໄປທີແລກຫາວ່າໄປຢາຍໃບປິວບໍ? ແມ່ນ. ໄປ ຢາຍໃບປິວແຕ່ລະບ້ານຕາມບ້ານຫັ້ນນະ ແຕ່ຫັ້ນກໍເມື່ອຍແລ້ວເນາະ ວ່າເຮົາຍ່າງໄປແຕ່ລະບ້ານເພື່ອຊິໝົດໃບປິວ. ບາດນີ້ ຄ້າຍໆແຈກໃບປິວແບບວ່າ ແມ່ນ ເປີດຮ້ານໃໝ່ ເປີດຮ້ານໃໝ່ ຫຼືວ່າປ້າຍແຈກປ້າຍໂຄສະນາເນາະ. ແມ່ນ ໂດຍ ຮ້ານເຮົາໂປຣໂມດຮ້ານເຮົາປະມານນີ້ນະ ພີ່ນ້ອງເອີຍ. ມາແຕ່ແຈກໃບປິວແລ້ວກໍຍັງໄດ້ໄປຈັດເຄື່ອງຈັດຂອງຕໍ່ແບບຊີ້ນະ. ເພາະວ່າມັນ ຜູ້ໃດ ເປີດຮ້ານແລ້ວ ຄືອ້າຍກໍແຮ່ງຊິເຂົ້າໃຈແລ້ວ ແຮ່ງມີເມຍແລ້ວເນາະ. ເຮົາກໍເປັນຫ່ວງກໍເປັນທຳມະດາ ພີ່ນ້ອງເອີຍ. ແນ່ນອນແຫຼະ ເວົ້າແລ້ວແຕ່ອ້າຍ ເມຍອັນຂ້າມມຸກດາຫານມານີ້ໄປຜູ້ດຽວ ທີ່ກໍຍັງກະວົນກະວາຍຢູ່. ກໍບໍ່ໄດ້ວ່າໃຜດອກ ເປັນຫ່ວງ ບໍ່ຕິໃຜດອກ ຫຍັງດອກ ກໍອີ່ຕົນ. ຕິໃຜດອກ. ແລ້ວເຮັດຢູ່ຮ້ານລຸງພອນນີ້ດົນແລ້ວບໍ່? ໄດ້ປີໜຶ່ງແລ້ວ. ໄດ້ປີໜຶ່ງແລ້ວ. ໂດຍ ຍັງບໍ່ຂຶ້ນຢູ່ເນາະເງິນເດືອນກໍ ປີໜຶ່ງປີປາຍ. ບໍ່ໄດ້ເວົ້າຫຼາຍພີ່ນ້ອງເອີຍ ເພິ່ນມາເບິ່ງເຫັນໃນຄລິບ ອ້າວ ເປັນເລື່ອງອີກແລ້ວເນາະ. ເອົາເປັນແລ້ວນ້ອງເອີຍ ເປັນແລ້ວເນາະ. ເພາະວ່າເພິ່ນກໍວຽກໜັກກໍເປັນຊ່ວງຫັ້ນແຫຼະ ແບບຊ່ວງເພິ່ນເປີດຮ້ານໃໝ່ນັ້ນນີ້ ຊ່ວງທີ່ແບບວ່າເຂົາແບບເຮັດເຮືອນເຮັດຊານນີ້ກໍອາດຈະເມື່ອຍແດ່ ລູກຄ້າເຂົາມາຊື້ຫຼາຍ ເທື່ອຄົນກໍຫຼາຍແດ່. ຄືຊ່ວງນີ້ຫຼາຍເນາະ. ຫຼາຍ ຫຼາຍ ເພາະມັນເປັນຊ່ວງໜ້າແລ້ງອີກເນາະ. ແມ່ນ ເລີ່ມເຮັດເຮືອນ ບາງຄົນກໍແບບມາກັນແບບບໍ່ໄດ້ມາຄົນດຽວ ກໍມາເປັນຄອບເປັນຄົວນີ້ ມາຫຼາຍຄົນແຮງ ກໍຕ້ອງແບບຕ້ອງເບິ່ງຊ່ອຍກັນ ກໍຮັບນຳກໍບໍ່ທັນບາງເທື່ອ. ແລ້ວບາດນີ້ທາງຮ້ານອຸດົມພອນເນາະ ນ້ອງເພິ່ນນີ້ກໍເພິ່ນຂະຫຍາຍອອກ ມັນໃຫຍ່ເນາະ. ໂດຍ ໃຫຍ່ເຕີບ ໃຫຍ່ ໃຫຍ່ພີ່ນ້ອງເອີຍ ລຸ້ນແບບວ່າ ສ່ຳເປັນຫ້າງອັນໂລຕັສອັນໜຶ່ງພຸ້ນເນາະ. ແມ່ນ ໂດຍ ເຂົ້າໄປລະໄກເຕີບ ເພາະວ່າຍາມເຂົ້າໄປຊື້ຂອງເລື້ອຍຢູ່. ເລາະຈົນເບິດທົ່ວເນາະ. ແມ່ນ ໃຫຍ່ຢູ່ ມີຄົບເບິດນະພີ່ນ້ອງ. ໂດຍ ມີຄົບອັນວົງຈອນເບິດ ມີເບິດ ແບບໃດຄິດຫຍັງບໍ່ອອກເຂົ້າໄປຫັ້ນແຫຼະພີ່ນ້ອງເອີຍ. ແຕ່ລາຄາກະຄືຮູ້ກັນນັ້ນແຫຼະ ໜັກເຕີບຢູ່ເນາະ. ໂດຍ ໜັກກວ່າຮ້ານຫວຽດ ເພາະວ່າມັນມີແຕ່ເຄື່ອງໄທເພິ່ນເອົາມາ ມັນເປັນເຄື່ອງໄທ ສິນຄ້າໄທ. ບໍ່ ຮ້ານຫວຽດກະໄທກັນໄດ໋ ແຕ່ເພິ່ນເອົາມາຂາຍຕັດລາຄາ. ສັງເກດເບິ່ງຫຼາຍເທື່ອແລ້ວ ເພິ່ນເອົາມາຂາຍຕັດລາຄາຄົນລາວເຮົານີ້ແຫຼະ ຄົນຫວຽດ. ພວກຮ້ານຄ້າເພິ່ນເດ້ ເພິ່ນໄດ້ກິນໜ້ອຍກໍຢ່າ ແຕ່ເພິ່ນອາໄສເອົາຄົນມາຊື້ຫຼາຍເດ້. ທີ່ຈິງກໍສິນຄ້າໄທອັນດຽວກັນແຫຼະ ໂຕດຽວກັນນັ້ນແຫຼະ. ກິນໜ້ອຍແຕ່ກິນນັ້ນຕະຫຼອດເນາະ. ແມ່ນ ສັງເກດເບິ່ງຫຼາຍເທື່ອແລ້ວນະ ອັນພວກອັນວ່າອັນຮ້ານຫວຽດນະ. ໂດຍ ແຕ່ກໍຫົວການຄ້າເພິ່ນນັ້ນແຫຼະເນາະ. ແຕ່ຄືເພິ່ນຂາຍຕັດລາຄາອັນຮ້ານເລັກຮ້ານນ້ອຍຫັ້ນເດ້ ພວກຫວຽດນະ. ໂດຍ ແຕ່ວ່າຄືຮ້ານອຸທຸມພອນເຮັດຫຍັງລາວບໍ່ໄດ້ດອກ ເພາະລາວກໍໃຫຍ່ກວ່າໝູ່ເນາະ. ແມ່ນ ເຄື່ອງຂອງລາວນະ ແຕ່ວ່າພະນັກງານເພິ່ນບໍລິການດີເບິດທຸກຄົນ. ໂດຍ ເວົ້າມ່ວນເບິດທຸກຄົນ ແຕ່ລະຄົນ. ເຂົ້າງານຈັກໂມງແທ້ເນາະ? 7 ໂມງເຄິ່ງ ຖ້າເລີກງານກໍ 5 ໂມງເຄິ່ງ. ໂອ້ ຈັກຊົ່ວໂມງ? 8 9 10 11 12 1 2 3 4 5 ໃກ້ແລ້ວນີ້ເນາະ. ເກືອບ 6 ເກືອບ 6 ກໍແມ່ນອັນ 10 ຊົ່ວໂມງ 11 ຊົ່ວໂມງ. ໃກ້ຊິເລີກແລ້ວນີ້ ມື້ອື່ນນີ້ກໍເລີ່ມງານຕໍ່ອີກ. ມື້ອື່ນນີ້ກໍພັກຄືກັນ. ອໍ ເພາະວ່າມື້ນີ້ຫາໃສ່ມື້ພັກຊົດເຊີຍຕົວນີ້. ພັກ ພໍດີພັກເປັນສອງມື້ ປົກກະຕິກໍອາທິດໜຶ່ງພັກເທື່ອໜຶ່ງ. ອໍ ແຕ່ນີ້ສິດພິເສດຂໍເພິ່ນ ເພິ່ນກໍເລີຍໃຫ້ພັກ. ເພາະວ່າອາທິດກີ້ນີ້ຫາບໍ່ໄດ້ພັກເນາະ ບໍ່ໄດ້ພັກສອງອາທິດຊ້ອນບໍ່? ປະມານນັ້ນ. ເພາະວ່າເພິ່ນເປີດຮ້ານໃໝ່ຢູ່ເຊທ່າມວກ ແລ້ວເພິ່ນບໍ່ໃຫ້ພະນັກງານພັກວ່າ. ດີລະ ດີລະເນາະ ພີ່ນ້ອງ ກໍຄ່ອຍວ່າກັນໄປເນາະ. ສ່ວນເລື່ອງອັນແຕ່ງການແຕ່ງງານນີ້ກໍມີແຕ່ວ່າໂຈະ ຍັງໂຈະໄປກ່ອນເນາະ. ແມ່ນ ມີແຕ່ວ່າຄົບເບິ່ງກັນກ່ອນເນາະ. ໂດຍ ເບິ່ງໃຈກັນໄປກ່ອນ ເບິ່ງໄປເລື້ອຍໆ ແລ້ວກໍສ້າງເນື້ອສ້າງໂຕໄດ້ ແລ້ວຈັ່ງວ່າກັນເນາະ. ສ້າງຕົນສ້າງໂຕກ່ອນ. ດີລະ ດີລະເນາະ. ໂດຍ ພີ່ນ້ອງ ເພາະວ່າຄັນເອົາກັນໄປກໍສົມມຸດວ່າເຮົາກໍຢ້ານບໍ່ກຸ້ມເພິ່ນຫັ້ນນະເນາະ. ຄືເຮົາກໍຄືຮູ້ວ່າເພິ່ນກໍເປັນຜູ້ຊາຍ ກໍບໍ່ຢາກໃຫ້ເພິ່ນລຳບາກຫັ້ນແຫຼະເນາະ. ບໍ່ມີໃຜຢາກໃຫ້ ສົມມຸດວ່າເອົາກັນມາ ບໍ່ມີໃຜຢາກໃຫ້ລູກໃຫ້ເມຍລຳບາກ ແມ່ນ ແມ່ນ ກໍແມ່ນຢູ່ເນາະ. ໂດຍ ເທື່ອເອົາກັນມາໄປກໍແຕ່ງງານກັນມາ ຢ້ານບໍ່ລອດ ບໍ່ດົນບັດມີນ້ອງຂຶ້ນມານີ້ແຮງໜັກ. ແມ່ນ ແລ້ວກໍຊິລຳບາກຫຼາຍກວ່າສອງຄົນພໍ່ລູກນະ ພີ່ນ້ອງເອີຍເນາະ. ໂດຍ ຖາມ ອັນນີ້ຈາກປະສົບການທີ່ອ້າຍໆມີລູກນັ້ນແຫຼະເນາະ. ໂດຍ ເພາະວ່າເງິນເຮົາກໍພໍສ່ຳນີ້ນະ. ແມ່ນ ແມ່ນ ໄດ້ກໍຕ້ອງສ້າງຕົນສ້າງໂຕໄປກ່ອນ. ສົມມຸດວ່າເອົາກັນໄປ ບໍ່ກຸ້ມກັນອີກ ເລີກລາກັນກໍຊິເປັນຮ້າງເປັນໝ້າຍອີກເນາະ. ມັນກໍຊິ ສົມມຸດວ່າເຮົາຍັງບໍ່ໄດ້ແຕ່ງງານ ກໍສົມມຸດວ່າເຮົາໄປກັນບໍ່ລອດ ເລີກລາກັນໄປ ກໍຍັງວ່າເປັນຜູ້ບ່າວຜູ້ສາວຄືເກົ່າ ແມ່ນລະຫວາ? ແມ່ນໆ ຄືນັ້ນແຫຼະ ອັນອ້າຍແຫຼະພີ່ນ້ອງເອີຍ ລ້ຽງລູກແຕ່ລະເດືອນນີ້. ໂດຍ ປາດໂທ້ ບໍ່ໄດ້ແມ່ນນ້ອຍໆຕິ? ປາດໂທ້ ພີ່ນ້ອງ ເຂົ້າໃຈຢູ່ ກໍອຸກໃຈຢູ່ພີ່ນ້ອງ ເຮັດໄດ້ມັນເກີດມາເດ້ເນາະ. ແມ່ນ. ເພື່ອຊິລ້ຽງລູກໃຫຍ່ແຕ່ລະຄົນນີ້ບໍ່ແມ່ນງ່າຍໆເນາະ. ໂດຍ. ແຮງງານເຮົາອີກແລ້ວບາດນີ້ ບໍ່ຈັກເຈົ້າຂອງເນາະ ບໍ່ຈັກເມຍ ບໍ່ຈັກລູກ. ແມ່ນ. ອັນນີ້ພໍ່ແມ່ອີກ ຄັນແນວວ່າຜູ້ໃດມີພໍ່ມີແມ່ເນາະ. ແມ່ນ. ຄັນແນວວ່າພໍ່ແມ່ແບບພໍມີແດ່ ເພິ່ນກໍຫາກຸ້ມເພິ່ນກໍ ແມ່ນ ຄືອ້າຍກໍບໍ່ຖືວ່າມີຫັ້ນນະ ພໍດີໄດ້ຢູ່ໄດ້ກິນໄດ້ຊື່ ເຮົາກໍພໍຢູ່ໄດ້ກິນແລ້ວກໍ ແຕ່ກໍຢ່າມັນດອກເນາະ ກໍຄືນ້ອງໆວ່າເບິ່ງໃຈກັນໄປກ່ອນນະ. ໂດຍ ແລ້ວກໍອ້າຍກໍວ່າເຫັນດີນຳຢູ່ ຄົບກັນໄປກັນເລື້ອຍໆຫັ້ນນະ. ໂດຍ ຈົນພຸ້ນແຫຼະ ຖ້າມື້ພ້ອມພຸ້ນແຫຼະ. ຖ້າມັນບໍ່ໄຫວດີກໍໃສ່ໂລດ ເມືອນີ້ກໍສູ່ຂໍກັນໂລດ. ຄືວ່າໄດ້ບໍ່ ຢືມນຳອ້າຍຫຍັງນີ້ແຫຼະ. ເທົ່າໃດລະ? ເອົາເທົ່າໃດ? ເທົ່າໃດ? ເອົາ ເພິ່ນວ່າເທົ່າໃດກໍ 30 ລ້ານ. 30 ລ້ານ ຄ່າດອງນີ້ເຮົາຊິຈ່າຍເອງ. ເຮົາຈະຂໍໂຕນັ້ນນະ. ເອົາໂຕນີ້ບໍ່? ໂຕເຫຼືອມໆ ໂຕດຽວກັນແຫຼະ ໂຕບາດໜຶ່ງນີ້ແຫຼະ. ໂອ້ເນາະ. ເອົາບໍ່ໄຫວໂຕນັ້ນດຽວນີ້ ຊິມາໂຕນີ້ເນາະເຈົ້າເນາະ. ແມ່ນ ບໍ່ໄຫວໂຕນັ້ນ. ອໍ ບໍ່ໄດ້ບໍ່ລະ? ໂອ້ ຍາກເດີນີ້. ບາດລະ 50 ປາຍລ້ານເນາະ. ໂອ້ຍ ຍັງຄືບໍ່ໄດ້ບໍ່? ຕ້ອງເວົ້າກັບແມ່ເຖົ້າຕິ. ແມ່ນ ຕ້ອງເວົ້າກັນກ່ອນ. ເອົາ ກະເຈົ້າກະຫາເງິນມາໄດ້ ແລ້ວກະໃຫ້ຊື້ໃຫ້ແມ່ນະ ອ້ອຍເອົາແຫຼະເນາະ. ໂດຍ ວ່າໂຕນີ້ຈະ ກໍແລ້ວແຕ່ເພິ່ນດອກພີ່ນ້ອງ ເພິ່ນຄຸຍກັນເອົາເອງເນາະ. ເທື່ອຢອກພໍຫົວ ມາຢອກພໍຫົວ ກໍບໍ່ຕິພໍ່ແມ່ເພິ່ນດອກ ບາງເທື່ອເພິ່ນລ້ຽງລູກໃຫຍ່ມາແລ້ວກະເພິ່ນກໍຢາກໄດ້ຄ່ານົມແດ່ ເລັກໆນ້ອຍໆ. ບໍ່ມີໃຜບໍ່ຢາກໄດ້ດອກເນາະ ແມ່ນ ເລື່ອງເງິນເລື່ອງຄຳພີ່ນ້ອງເອີຍ. ແມ່ນ ຄືອັນສູ້ວ່າອັນຍາວແລ້ວ ມີລູກຜູ້ຍິງ ເຈົ້າກໍຢາກໄດ້ຄ່າດອງຄືກັນນັ້ນແຫຼະເນາະ ສຳລັບລູກຊິເອົາຜົວ. ເຈົ້າ ເອົາ ສາມີແຕ່ວ່າຂໍໃຫ້ອັນຮັກແພງກັນເດີນ້ອງເດີ. ໂດຍ ທັງສອງຄົນ ຂໍໃຫ້ມີຂ່າວດີໄວໆເນາະ. ໂດຍ ຈັ່ງໃດກໍຮອດແນ່ນອນ ໃຫ້ໄປເປັນເຈົ້າພາບ. ເປັນເຈົ້າພາບໄດ້ບໍ່? ໂອ້ ເອົາ ໃຫ້ເຂົາມີຂ່າວດີໄວໆ ໂດຍ ພີ່ນ້ອງເອີຍເນາະ. ຄືວ່າໃຫ້ໄປເປັນອັນຫຍັງ ຕົວເພິ່ນເວົ້າຫັ້ນນະ. ເຈົ້າໂຄດບໍ່? ເຈົ້າໂຄດ ຕົວໃຫ້ໄປຕໍ່ຄ່າດອກຄ່າດອງຫັ້ນ. ນັ້ນແຫຼະເຈົ້າໂຄດ ເປັນເຈົ້າໂຄດພີ່ນ້ອງເນາະ ແມ່ນບໍ່ເຖົ້າ? ໄປກັບໄອ້ຕູນນີ້ເນາະ. ໂອ້ ບໍ່ແມ່ນບໍ່? ເປັນລ່າມບໍ່? ເປັນລ່າມ ເປັນລ່າມ ເປັນລ່າມ. ເຈົ້າໂຄດນີ້ບໍ່ແມ່ນອີກແລ້ວເນາະ. ເຈົ້າໂຄດນີ້ຄືອ້າຍຕ້ອງເປັນລຸງໃຫຍ່ ເປັນອ້າຍຂອງເຈົ້າ. ໂອ້ ໂດຍ ກໍໄດ້ຄືກັນເດ້ລະເນາະ. ເອົ້າ ບໍ່ ເປັນລ່າມ ເປັນລ່າມນີ້ຄືແບບ ລ່າມກໍຄືຜູ້ຕໍ່ຄ່າດອງໃຫ້ນະ ຜູ້ທີ່ຕ້ອງລຸງເຮີມ ເຈົ້າໄປຫາລຸງເຮີມເດີ. ລຸງເຮີມບໍ່? ບັດເອົາຄັກເຮືອແຕກຄືກັນເດ້ ລາວກໍໄດ້ ລຸງເຮີມກໍໄດ້. ໂດຍ ເພາະວ່າລຸງເຮີມລາວເວົ້າເປັນກວ່າເນາະ. ໄປຊະນ້ອງ ຢູ່ດີມີແຮງເດີຊະເດີ. ໂດຍ ຂໍໃຫ້ລ່ຳ ຂໍໃຫ້ລວຍ ຂໍໃຫ້ປະສົບຄວາມສຳເລັດໃນໜ້າທີ່ການງານເດີນ້ອງທັງສອງຄົນເດີ. ໂດຍ ໂດຍ ຄືກັນ ຮັກແພງກັນຫຼາຍໆ. ໂດຍ ໂດຍ ເຈົ້າ ໂດຍ ໄປຊະ ສະບາຍດີ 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 ເຈົ້າ ໂດຍ. ເບິດບໍ່? ມັນກິນຢູ່ນີ້? ບໍ່ ບໍ່ໄດ້ກິນ. ເອົາ ມັນ ເຈົ້າເຫັນກ່ອນບໍ່? ແມ່ນ. ເປັນຈັ່ງໃດມາເຫັນນ້ອງເພິ່ນຄັ້ງແລກນີ້? ງາມບໍ່? ງາມ. ງາມບໍ່? ໂດຍ. ຈິງແລ້ວໜ້າຮັກຫຼາຍ. ແມ່ນລະ? ໂດຍ. ເຈົ້າເຫັນໃນຮູບແລ້ວລະບໍ່? ເຫັນແລ້ວ. ໃຜໃຫ້ເບິ່ງ? ເຮົາ ລັກເບິ່ງ. ເຂົ້າໄປສ່ອງອັນນັ້ນບໍ່? ແມ່ນ ເຂົ້າໄປສ່ອງ. ອໍ ສ່ອງເຟສອ້າຍ. ອໍ ສ່ອງສະຕໍຣີ. ແມ່ນ. ສ່ອງສະຕໍຣີ ສ່ອງເປັນແທ້. ລາວໂພສລົງເດ້ ເຮົາເຫັນ. ຄັ້ງແລກເນາະ ພີ່ນ້ອງເອີຍ. ເພິ່ນນິ່ງໆຕິ? ບໍ່ ໃນຮູບນິ່ງໆ. ໃນຮູບນິ່ງໆ ແຕ່ຈິງມັນພາກໄດ້. ເພິ່ນພາກໄດ້ ຍ່າງໄດ້. ເຫັນຕົວຈິງແລ້ວກັບໃນຮູບຕົວໃດງາມກວ່າກັນ? ຕົວຈິງງາມກວ່າ. ຕົວຈິງງາມກວ່າ. ໂດຍ. ຈົບ ຈົບ. ເວົ້າອອກຈາກໃຈດີບໍ່? ເວົ້າຈາກໃຈດີ. ເອົາໃຫ້ເພິ່ນແດ່ ເອົາ. ເອົາໃຫ້ເພິ່ນແດ່ ຄ່າຍ້ອງ ເອົາ. ວ່າແທ້ບໍ່ນ້ອຍ? ໂອ້ ວ່າແທ້ບໍ່? ແທ້. ຈິງງາມ ແລ້ວກໍໜ້າຮັກພ້ອມ. ແມ່ນບໍ່? ແມ່ນ. ຢູ່ເປັນເດ້. ກໍໄດ້ ນາງນ້ອຍນີ້ປາກປານກົ້ນປ້ຽວເດ້ພີ່ນ້ອງເອີຍ. ເວົ້າຫຍອກ ເວົ້າຫຍອກເນາະ ດີແລ້ວ ຮັກແພງກັນເນາະ. ສະແດງວ່າເວົ້າຫຍອກໄດ້ກີ້ນີ້ເນາະ. ບໍ່ ບໍ່ໄດ້ວ່າຫຍອກ ຕົວຈິງລາວກໍງາມ. ດີແລ້ວ ດີແລ້ວ. ຊັກຊິບໍ່ໝັ້ນໃຈແລ້ວ. ຄັ້ງແລກເດ້ນີ້ເນາະ ຜູ້ຍິງມາອັນເຮືອນນ້ອງນ້ອຍນີ້ພີ່ນ້ອງເອີຍ. ໂດຍ. ຜູ້ຍິງທີ່ອັນນ່າ ໃນກຸ່ມຢູທູບນີ້ແມ່ນ ໃນກຸ່ມຢູທູບນີ້ຄັ້ງແລກເລີຍເນາະ ເພາະວ່າຍັງບໍ່ມີໃຜມາ ນ້ອງເພິ່ນມາຄົນແລກເນາະ. ມີຫຍັງໃຫ້ເອື້ອຍເພິ່ນກິນບັດ? ຕຳບັກຫຸ່ງ. ຕຳບັກຫຸ່ງ ໃຜຊິຕຳ? ສີມືເອື້ອຍ. ຊີມສີມືລາວ. ໂດຍ. ແມ່ນບໍ່? ໂດຍ. ເປັນບໍ່? ລາວກໍ ຖາມລາວດູ ເຮີ້ຍ ກິນເປັນ ລະດັບລະແມ່ນເຊຟເພິ່ນວ່າ. ໂອ້ຍ ແຕ່ຮູ້ໄດ້ແນວໃດ? ກະເດົາໄປ. ຈັກວ່າຢູ່ເຮືອນລາວກະຈັກວ່າມີແຕ່ແມ່ໄດ້ກິນ. ເອົາ ເວົ້າຫຍອກ ເວົ້າຫຍອກໄປ ມີຫຍັງກະຈັ່ງວ່າກັນ ໃຫ້ເອື້ອຍເພິ່ນກິນເດີ. ໂດຍ ໄປ ມີແຕ່ລະວ່າຊິຈົບຄລິບກ່ອນ. ສະບາຍດີເດີທັງສອງຄົນເດີ ບາຍບາຍເນາະ. ເອົາຄັກໂຕນະ. ໄປພີ່ນ້ອງເອີຍ ດຽວໄປເບິ່ງທາງຊ່ອງໝໍເຕ້ຍໆນັ້ນເດີພີ່ນ້ອງເດີ. ອັນເພິ່ນວ່າເພິ່ນຊິໄປຕຳບັກຫຸ່ງວ່າຊັ້ນເນາະ. ເອົາ ຂອບບຸນຂອບຄຸນ ຢູ່ດີມີແຮງເບິດຄູ່ສູ່ສູ່ຄົນເນາະ. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເດີເນາະ. ເວົ້ານົວຫົວມ່ວນກັນ ເພາະວ່າທາງໝໍຍາວກໍເຫັນທາງນ້ອງພັດໄຊກັບນ້ອງພັດໄຊນີ້ເຫັນມາແຕ່ດົນແລ້ວພີ່ນ້ອງເອີຍ ແຕ່ວ່ານ້ອງເພິ່ນກໍບໍ່ໄດ້ເຄີຍເອົາຜູ້ສາວມາຈັກເທື່ອນະພີ່ນ້ອງ. ແລ້ວກະມາເຫັນກະເຫັນ ມາຄຸຍກັບນ້ອງເພິ່ນຢູ່ພີ້ຄັ້ງແລກເນາະ. ສ່ວນມາກກະເຫັນຜ່ານໆ ກະບໍ່ໄດ້ຈັບຈີ້ຈູດຄັກປານນັ້ນພີ່ນ້ອງເອີຍເນາະ. ແຕ່ວ່າບໍ່ຕຽງຄືຊິຖາມເບິດແລ້ວລະເນາະພີ່ນ້ອງເອີຍ ທີ່ບໍ່ຍາວຖາມມານະ ຄືຊິບໍ່ຕຽງຖາມມາເບິດແລ້ວລະເບິ່ງນະ. ເພາະວ່ານ້ອງເພິ່ນໄປເປັນເຈົ້າສາວປອມ ເຈົ້າບ່າວປອມຕອນນັ້ນເດ້ພີ່ນ້ອງເນາະ. ເອົາ ຂອບຄຸນ ຂອບຄຸນ ຢູ່ດີມີແຮງເບິດຄູ່ສູ່ສູ່ຄົນ. ໄປກ່ອນພີ່ນ້ອງເອີຍເນາະ.